ໄລຍະນີ້ໄປຕິດຕາມທີ່ເລຂາທິການໃຫຍ່ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າຮ່ວມພິທີເປີດການນຳໃຊ້ຢ່າງເປັນທາງການ ທ່າທຽບເຮືອເລກ 3 ທ່າເຮືອສາກົນລາວ-ຫວຽດ ທີ່ແຂວງຮ່າຕິ່ງ ສາທາລະນະລັດສັງຄົມນິຍົມຫວຽດນາມ. ໃນວັນທີ 28 ເມສາ 2025 ຄະນະຜູ້ແທນຂັ້ນສູງພັກລັດສາທາລະນະລັດປະຊາທິປະໄຕປະຊາຊົນລາວ ນຳໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເດີນທາງໄປເຄື່ອນໄຫວຢູ່ແຂວງຮ່າຕິ່ງ ສາທາລະນະລັດສັງຄົມນິຍົມຫວຽດນາມ ເພື່ອຮ່ວມກັບສະຫາຍ ເຫຼືອງ ເກືອງ ກຳມະການກົມການເມືອງສູນກາງພັກ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ເພື່ອເປັນສັກຂີພິຍານໃນພິທີເປີດການນຳໃຊ້ຢ່າງເປັນທາງການ ທ່າທຽບເຮືອເລກ 3 ທ່າເຮືອສາກົນລາວ-ຫວຽດ ແຂວງຮ່າຕິ່ງ, ທ່າເຮືອສາກົນລາວ-ຫວຽດ ລວມມີທ່າທຽບເຮືອ 1, 2 ແລະ 3 ຕັ້ງຢູ່ເຂດເສດຖະກິດຫວຸງອ່າງ ຕາແສງ ກີແອງ ແຂວງຮ່າຕິ່ງ ສາທາລະນະລັດສັງຄົມນິຍົມຫວຽດນາມ ເຊິ່ງຄຸ້ມຄອງບໍລິຫານ ແລະ ພັດທະນາໂດຍບໍລິສັດຫຸ້ນສ່ວນເຮືອສາກົນລາວ-ຫວຽດ, ໃນນັ້ນລັດວິສາຫະກິດລາວເອເຊຍໂທລະຄົມ ໃນນາມຕາງໜ້າລັດຖະບານລາວ ຖືຫຸ້ນຮ່ວມກັບຝ່າຍຫວຽດນາມ, ຝ່າຍລາວຖືອັດຕາຫຸ້ນ 60 ເປີເຊັນ ແລະ ຝ່າຍຫວຽດນາມຖືອັດຕາຫຸ້ນ 40 ເປີເຊັນ. ພິທີດັ່ງກ່າວເປັນເຫດການທີ່ມີຄວາມໝາຍທາງປະຫວັດສາດອັນສຳຄັນຍິ່ງສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ, ເປັນສັນຍະລັກທາງປະຫວັດສາດທີ່ສຳຄັນໃຫ້ແກ່ການຮ່ວມມືລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມໃນໄລຍະໃໝ່ ແລະ ເປັນຂອງຂວັນອັນລ້ຳຄ່າທີ່ພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງມອບໃຫ້ແກ່ພັກລັດ ແລະ ປະຊາຊົນລາວ. ເຊິ່ງເປັນການຢືນຢັນໃຫ້ເຫັນເຖິງນ້ຳໃຈໄມຕີຈິດແຫ່ງສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານອັນສະເໝີຕົ້ນສະເໝີປາຍ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ທີ່ບໍ່ມີຍາມເສື່ອມຄາຍ, ນັບມື້ນັບໜັກແໜ້ນ, ເຂັ້ມແຂງ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ຫວຽດນາມ. ໂຄງການທ່າເຮືອສາກົນລາວ-ຫວຽດນາມ ເປັນໂຄງການຮ່ວມມືທາງດ້ານຍຸດທະສາດທີ່ສຳຄັນ ໃນການພັດທະນາເສດຖະກິດສັງຄົມຂອງສອງປະເທດ ແລະ ເປັນກຳລັງແຮງອັນສຳຄັນໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການບັນລຸຍຸດທະສາດ ຫັນປະເທດທີ່ບໍ່ມີຊາຍແດນຕິດກັບທະເລ ໄປສູ່ການເປັນປະເທດເຊື່ອມໂຍງເຊື່ອມຈອດໃນພາກພື້ນໃຫ້ປາກົດຜົນເປັນຈິງ, ເຊິ່ງຈະຊ່ວຍໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ຍົກສູງຂີດຄວາມສາມາດໃນຂະແໜງຄົມມະນາຄົມຂົນສົ່ງຂອງຕົນໃຫ້ມີຄຸນນະພາບໃໝ່, ໂດຍສະເພາະແມ່ນການຂົນສົ່ງສິນຄ້າຜ່ານທາງທະເລຂອງລາວ ໃຫ້ມີການເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນ, ເພື່ອແນໃສ່ໃນການຊຸກຍູ້ສົ່ງເສີມການຄ້າການລົງທຶນກັບຕ່າງປະເທດໃຫ້ນັບມື້ນັບຫຼາຍຂຶ້ນໃນຕໍ່ໜ້າ. ໃນໂອກາດນີ້, ຕາງໜ້າແກ່ລັດຖະບານຂອງທັງສອງປະເທດກໍໄດ້ຂຶ້ນກ່າວຄຳເຫັນຕໍ່ພິທີ, ໂດຍຝ່າຍຫວຽດນາມແມ່ນສະຫາຍ ຫວຽນ ຈືຢຸງ ກຳມະການສູນກາງພັກ, ຮອງນາຍົກລັດຖະມົນຕີສາທາລະນະລັດສັງຄົມນິຍົມຫວຽດນາມ ແລະ ຝ່າຍລາວ ໂດຍແມ່ນສະຫາຍ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນນັ້ນ, ສະຫາຍຮອງນາຍົກລັດຖະມົນຕີ ສະເຫຼີມໄຊ ກົມມະສິດ ກໍໄດ້ຕີລາຄາສູງຕໍ່ກັບພິທີເປີດການນຳໃຊ້ທ່າທຽບເຮືອເລກ 3 ໃນຄັ້ງນີ້, ທັງເປັນຄວາມເອກອ້າງທະນົງໃຈຂອງພັກລັດ ແລະ ປະຊາຊົນລາວບັນດາເຜົ່າ ທີ່ສາມາດເຮັດໃຫ້ຄວາມປາດຖະໜາອັນແຮງກ້າ ແລະ ຄວາມຄອງຄອຍຂອງຕົນທີ່ຢາກມີທາງອອກສູ່ທະເລປາກົດຜົນເປັນຈິງ. ສະແດງຄວາມຂອບໃຈຕໍ່ພັກລັດຖະບານຫວຽດນາມ ກໍຄືອຳນາດການປົກຄອງແຂວງຮ່າຕິ່ງທຸກຂັ້ນ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອໃຫ້ບຸລິມະສິດ ແລະ ອຳນວຍຄວາມສະດວກໃຫ້ແກ່ໂຄງການທ່າເຮືອສາກົນລາວ-ຫວຽດນາມ ອັນມີຄວາມໝາຍປະຫວັດສາດ, ທັງເປັນຂອງຂວັນລ້ຳຄ່າທີ່ສຸດຂອງພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ມີຕໍ່ພັກລັດ ແລະ ປະຊາຊົນລາວບັນດາເຜົ່າ. ຢືນຢັນວ່າຈະຮ່ວມກັບສະຫາຍຫວຽດນາມ ນຳໃຊ້ທ່າເຮືອແຫ່ງນີ້ໃຫ້ມີປະສິດທິຜົນທີ່ສຸດ, ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ຫວຽດນາມ, ພ້ອມທັງສືບຕໍ່ເສີມຂະຫຍາຍມູນເຊື້ອແຫ່ງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ໃຫ້ນັບມື້ນັບໄດ້ຮັບການພັດທະນາ ແລະ ເພີ່ມພູນຄູນສ້າງຍິ່ງໆຂຶ້ນ. ໂອກາດນີ້ ສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ພ້ອມດ້ວຍຄະນະຜູ້ແທນຂັ້ນສູງພັກລັດລາວ ໄດ້ເຄື່ອນໄຫວຢ້ຽມຢາມກອງບັນຊາການທະຫານເຂດ 4 ຢູ່ນະຄອນວິງ ແຂວງເງອານ, ພົບປະກັບຄະນະພັກ, ອຳນາດການປົກຄອງແຂວງຮ່າຕິ່ງ ແລະ ຈະສືບຕໍ່ນຳພາຄະນະ ເດີນທາງເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ ທ້ອນໂຮມປະເທດຊາດຫວຽດນາມ ເປັນເອກະພາບຄົບຮອບ 50 ປີ ຢູ່ນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ ຕື່ມອີກ.